ໃນທີ່ສຸດກໍເປັນມື້ທີ່ເຮົາບໍ່ຢາກກັບວຽງຈັນ ແລະກໍເປັນເວລາດົນນານທີ່ເຮົາບໍ່ໄດ້ກັບມາບ້ານ. ມື້ນີ້ກໍເປັນນ້ອງສາວເນາະທີ່ມາສົ່ງ. ອາກາດຢູ່ຊຳເໜືອມື້ນີ້ກໍປະມານ 13 ອົງສາ. ເຖິງອາກາດຈະໜາວໜ້ອຍໜຶ່ງ ແຕ່ຍັງມີແສງແດດອອກມາຢູ່. ແຕ່ກ່ອນຈະໄປ ອີ່ແມ່ອີ່ພໍ່ໄດ້ມາເຊັກນ້ຳມັນກ່ອນ ແລະມາເຊັກເບິ່ງນ້ຳມັນກໍຍັງໜ້ອຍດຽວ. ເພິ່ນກໍໄດ້ເອົານ້ຳມັນທີ່ຊື້ໄວ້ມາໃສ່ເຕັມຖັງ ເພື່ອໃຫ້ໄປສົ່ງຮອດສະໜາມບິນ. ແລະແຕ່ກ່ອນຈະກັບຫັ້ນ ເຮົາກໍຍັງມີຂອງຝາກຂອງຕ້ອນ. ສິ່ງທີ່ລືມບໍ່ໄດ້ກໍຄືໜໍ່ໄມ້ ເພາະວ່າເຈົ້າຂອງຫັ້ນມັກແຮງ. ແລະບັງເອີນກ່ອນຈະກັບ ພໍ່ໄດ້ຖາມວ່າກິນເຕົ່າບໍ່? ເຮົາເລີຍຕອບວ່າເຮົາບໍ່ເຄີຍກິນ ແລະສຸດທ້າຍເຮົາກໍບໍ່ໄດ້ກິນ ເພາະສິ່ງທີ່ມັກບໍ່ແມ່ນເຕົ່າ ກໍຄືຊີ້ນຍ່າງ. ຍ່າງຕອນໃດກໍແຊບຕອນນັ້ນ. ເພາະວ່າຫຍັງ? ເພາະວ່າແມ່ຂ້ອຍເປັນຄົນເຮັດ ເພາະລົດຊາດບໍ່ຄືໃຜ. ຖ້າຖາມໄປໃຫ້ຄະແນນ ຂ້ອຍໃຫ້ເຈົ້າເລີຍເດີ ມັກຕື້. ແລະສິ່ງທີ່ລືມບໍ່ໄດ້ກໍຄືເມນູຂອງນ້ອງສາວ ເພິ່ນວ່າຊິເຮັດໃຫ້ເອື້ອຍຊິມ ເພາະເມນູຂອງເພິ່ນກໍມີແຕ່ໄຂ່ກັບໄຂ່ ບໍ່ວ່າຈະເປັນໄຂ່ ແລະໄຂ່ຈືນເຂົ້າ ບອກເລີຍວ່າແຊບ ຄືກັບໜັງສືທີ່ວ່າຈະຈື່ຫຼືຈະສ້າງຕຳນານ. ແລະໃນທີ່ສຸດກໍເດີນທາງມາຮອດວຽງຈັນໂດຍຄວາມປອດໄພ.